ພີ່ນ້ອງເນາະ ເປີດພາບມາບັດນີ້ກໍຢູ່ເມືອງລ່ອງແຈ້ງຄືເກົ່າ. ສະບາຍດີເດີພີ່ນ້ອງເດີ ທັກທາຍສະບາຍດີ. ແຈ້ງຢູ່ບໍ່? ແຈ້ງຢູ່. ມາ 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 ພີ່ມາ ມານັ່ງພີ່ມາ. ພໍດີເຮົາຊິໂທຖາມບ່າວອັນ ບ່າວຫຍັງເມື່ອວານນີ້ລືມເດ້. ບ່າວຂໍຄວາມຊ່ວຍເຫຼືອ ບ່າວຂໍຄວາມຊ່ວຍເຫຼືອ ຊ່ວຍເຫຼືອຈາກເອົາລົງ ເອົາລົງ. ນີ້ແຫຼະ ເພິ່ນກໍແຊັດມານຳໆຢູ່ພີ່ນ້ອງເອີຍ. ມື້ນີ້ກໍມີຂ່າວດີເນາະ ມີຂ່າວດີທີ່ວ່າມີຜູ້ໃຫຍ່ໃຈບຸນ FC ບ່າວຕຽງແຫຼະ ເພິ່ນກໍເຄີຍຊ່ອຍບ່າວຕຽງຕະຫຼອດ ເພິ່ນໂອນເງິນມາໃຫ້ 10 ລ້ານພີ່ນ້ອງເອີຍ. ຊ່ອຍເພິ່ນ ກໍດີໃຈນຳເພິ່ນເນາະ. ດຽວໂທຖາມກ່ອນ. ຖືວ່າຂ່າວດີສຸດເລີຍເນາະ ສຸດນັ້ນແຫຼະ. ສະບາຍດີນ້ອງ. ບໍ່ ເຂົາເອົາໄປທີ່ເຊີນມັນໄດ້. ຮະ? ລົມນຳເຂົາຢູ່. ຢູ່ໃສ? ເຂົ້າສານໜ້ອຍໜຶ່ງ ເຂົາແບ່ງເຂົ້າສານໃຫ້ໜ້ອຍໜຶ່ງ ທາງອັນພີ່ນ້ອງຂອງແມ່ເຖົ້າທີ່ເຮືອນ. ມາເຮັດຫຍັງ? ແມ່ນ 2 ໂມງຄືນ ຮັກວ່າຟື້ນຕົວ ແຕ່ 5 ໂມງເຊົ້າກີ້ໄດ້ສະຫຼົບແຕ່ມື້ວານ. ຍັງ ແຄ່ນັ້ນມັນໄດ້ຢູ່ນະ. ບໍ່ ອາດຈະໄປກົດຕົວນັ້ນ ມັນຂຶ້ນສີຟ້ານີ້ນະ. ນີ້ ຕ້ອງໃຫ້ມັນຂຶ້ນສີຂຽວ. ກໍແມ່ນນັ້ນແຫຼະ ກໍຊິກົດປັບ. ດຽວ ແປັບໜຶ່ງ ແປັບໜຶ່ງ. ຢ່າໄຫ້ ຢ່າໄຫ້ ຢ່າໄຫ້. ໄຫ້ເລີຍ. ໄຫ້ກໍແຕ່ວານນີ້. ກົດສອງບາດບໍ່ເລີຍ ຕຶກໆ. ເອົາຕົວນັ້ນກ່ອນກໍໄດ້ ປັບ. ພໍແລ້ວ ເບິດນ້ຳຕາແລ້ວ. ຄືວ່າກົດຈຶ້ງ ຈຶ້ງຢູ່ ແຕ່ເກົ່າຄືບໍ່ໄດ້ຍາກປານໃດ. ໃສອັນນ່າພໍ່ເຖົ້າຫະ? ເພິ່ນນ້ອງມາເຮືອນນີ້ ເຂົາແບ່ງເຂົ້າສານໜ້ອຍໜຶ່ງໃຫ້ນ້ອງ ນ້ອງມາເອົາເຂົ້າສານ ເຂົາແບ່ງອັນໜຶ່ງຊິລ້ຽງເຂົາກິນນີ້ ໜຶ່ງເຂົາກິນ ມາເອົາເຂົ້າສານຢູ່ເຮືອນເຂົາ ເຂົາແບ່ງໃຫ້ໜ້ອຍໜຶ່ງ ລົງມາເອົາເຂົ້າສານ. ຢູ່ເຮືອນໃຜນະ? ເຮືອນຂອງ ອ້າວຂອງແມ່ເຖົ້າຫັ້ນແຫຼະ ແບບເປັນພີ່ນ້ອງ ບໍ່ແມ່ນແບບເຂົາມາຕ່າງບ້ານ ມາເຊົ່າດິນເຮົາຢູ່ຈັ່ງນັ້ນ. ໄປເອົາເຮືອນ ເອົາເຂົ້າເຮືອນໃຜກໍຢ່າ ແຕ່ກັບເຮືອນກ່ອນດຽວນີ້ນະ ອ້າຍຊິເບິ່ງສົບ ແລ້ວຊິໂອນເງິນໃຫ້. ໂດຍ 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 ໄປກັບເຮືອນກ່ອນໄປ. ໂດຍ ໄດ້. ພ້າວກັບເລີຍ. ໂດຍ ໂດຍ. ອ່ະ ກົດດູ. ອ່ະ ດຽວສະຕັອບກ່ອນແປັບໜຶ່ງກໍໄດ້ ໃຫ້. ໂອ້ຍ ເມື່ອຍແນ່ ເກົ່າເລີຍຕິ. ເປັນໄດ້ໃນຫ້ອຍ? ກະຍັງຄັນຢູ່ໃດ໋. ຄັນບໍ່? ແມ່ນ. ເປັນຫຍັງດອກ ຄັນຊື່ໆ ແມງໄມ້ຂົບຊື່ໆ. ຊິແມ່ນແມງໄມ້ອັນຂົບ ຫັ້ນ ຄັນຢາກເຊົາ ໃຫ້ບົ້ງຫັ້ນມັນໄດ້ ຝຸ່ນມັນແຮ່ງຕື່ມຕິ. ເອົາ ຄູປັບເດ້ພີ່ນ້ອງເອີຍ ຄູປັບເພິ່ນ ຄູປັບ ຄູປັບໃນຫ້ອຍຕະຫຼອດການ. ເສື້ອກະແນມ ດຽວເພິ່ນລາວບໍ່ໄດ້ກິນເຢັນເລີຍ. ເອົາມາໃຫ້ລາວກໍລະວັງລາວ ບໍ່ ເຂົາບໍ່ກິນເຢັນ. ເປັນຈັ່ງໃດ ຄືວ່າລູກເຕົ້າບໍ່ສະບາຍໃຊ່ບໍ່? ໂດຍ. ອ້າວເນາະ ໄຄແດ່ລະບໍ່? ໄຄຢູ່ບໍ່ ຫຼືວ່າຈັ່ງໃດ? ຄືນນີ້ເພິ່ນໄຫ້ຢູ່ໃດ໋. ໄຫ້ແລ້ວກະຕື່ນເຊົ້າມາແລ້ວກະແມ່ເພິ່ນກໍໄປຊື້ຢາກິນ ໄຄແດ່ຢູ່. ກະລົມນຳແມ່ເຖົ້າຢູ່ ກັບເມຍວ່າ ຄັນວ່າອາການໜັກລະຊິລົງໄປ ລາວວ່າ ບໍ່ ເຈົ້າເຮັດວຽກເຈົ້າແລ້ວກ່ອນ ລະຈຶ່ງລົງມາກໍໄດ້ ຊິເບິ່ງ. ຖ້າວ່າມັນໜັກລະກໍຈຶ່ງຊິໂທຫາອີກ. ແຄ່ນັ້ນກໍບອກ ໂດຍ ພີ່ນ້ອງເນາະ ເຮັດໄດ້ຊະ. ຄວາມເຈັບຄວາມເປັນເນາະ. ບໍ່ຢາກໃຫ້ເປັນເນາະ ແລ້ວກໍກັບກ່ອນເທົ່ານັ້ນແຫຼະ. ເພິ່ນກໍຫາກະໂທມື້ຄືນນີ້ແຫຼະ. ມັນບໍ່ມີໃຜຢາກໃຫ້ມັນເປັນເດ້ ມັນເຈັບເປັນປົກກະຕິ. ແຕ່ວ່າກໍທາງເບິ່ງກໍໜັກປານໃດ ອາການເລັກນ້ອຍ ເປັນຮ້ອນຄີງຊື່ໆ ແລ້ວບາງທີ ແຕ່ວ່າໜັກກໍຊິບອກຕື່ມ. ເພິ່ນຕົກຄູ່ມື້ເນາະ. ພໍດີແລ້ວ ເພື່ອກັບເຮັດຮີດ ນ້ອງປິນເຮັດຮີດເຮັດຄອງແລ້ວ ລາວຊິເມືອກັບ ຂັບລົດຈັກເອົາເມືອເລີຍ. ບໍ່ມີ. ຮະ? ລົດຈັກບໍ່ມີ. ລາວເມືອແລ້ວຜູ້ມານະ ລາວມາ ເມືອລາວວ່າລາວຊິຝາກລົດຈັກເມືອນຳຂົນສົ່ງ. ອໍ ລາວເວົ້ານຳຂ້ອຍ. ຄືຊິແມ່ນລົດຈັກທີ່ເພິ່ນຈອດໄວ້. ລົດຈັກລາວເອງບໍ່? ແລ້ວຜູ້ນັ້ນເມືອນັ້ນ ຂີ່ລົດສານເມືອບໍ່? ຈັ່ງວ່ານັ້ນນະ ເອົາບົ້ງ. ອໍ ຢ້ານລົດຈັກອັນຫົວລາວເນາະ. ກໍປະມານນັ້ນ. ຄັນກຸມເມືອແລ້ວບໍ່ແກ້ວ. ແນວມັນແຫຼະ ແນວມັນນະ. ເບິ່ງທາງກໍໄດ້. ບໍ່ ຫາກວ່ານັ່ງລົດໂດຍສານເມືອດີກວ່າ. ແມ່ນ. ມັນມີລົດໂດຍສານແລ້ວເມືອອອກຮອດພຸ້ນ ແລ້ວກໍຮອດປາກຊັນ ແລ້ວກໍຕໍ່ພຸ້ນເມືອເຊໂນ. ຈາກເຊໂນກໍຊິຮູ້ຢູ່ວ່າຮອດເຊໂນນຳທາງເມືອ ດົງເຫັນເມືອນີ້ແຫຼະ. ເພາະກໍອອກທາງໃຫຍ່ແລ້ວບໍ່ຍາກດອກພີ່ນ້ອງເອີຍ ມັນຜ່ານລົງປາກຊອກປາກເຊ ລົງລົດບຶດດອກ. ບໍ່ມີໂດຍສານ ແຕ່ວ່າມັນຍາກແຕ່ທີ່ນີ້ໄປພຸ້ນ. ແມ່ນ ຕອນນີ້ກໍມີໂດຍສານຢູ່. ແມ່ນ. ແຕ່ວ່າເບິ່ງ ຖ້າມັນຈຳເປັນດີໆ ກໍມັນບໍ່ມີໂດຍສານໂດຍຫຍັງດີ ກໍຊິແລ່ນອອກໄປສົ່ງຢູ່ໝ່ອງມັນມີໂດຍສານຫັ້ນແຫຼະ. ແຕ່ຈັ່ງວ່າກັນ ຖ້າຈຳເປັນຫັ້ນນະ. ໂດຍ ໂດຍ. ຍັງບໍ່ໄດ້ເມືອ ທາງເບິ່ງກ່ອນ. ນີ້ກະ ເວົ້າ ສົມມຸດວ່າມັນຍາກມັນຫຍັງ ເຮັດແນວໃດ? ເພາະວ່າເຂົ້າໃຈພີ່ນ້ອງ ເອົ້າ ບົງຄັ້ນເດ້ນະ. ນັ້ນຈຶ່ງວ່າໃຫ້ໄປຕອດ ເບົາປັດໄຊໃຫ້ໄປຕອດເຈົ້າ. ໂອ້ ດຶກແທ້ ເລ່ນ ຍິ່ງດຶກເດຍແທ້. ຍິ່ງເບິ່ງຍິ່ງເດັກແນ່ນະ. ໂອ້ຍ ພີ່ນ້ອງເອີຍ ໂອ້ໂຫ ຕະຕະຕະໄປລະ ໂອ້ໂຫ. ເອີ ບໍ່ຍອມບໍ່ນີ້? ຕ້ອງເປັນຂ້ອຍລາວ ເບິ່ງດູ. ເອົາລົດໄຖຄົນນີ້ ຄ່ອຍເຂົາຂັບໄປສົ່ງດຽວນີ້ເລີຍ. ຊິໄປຊື້ໂລງກ່ອນຊະບໍ່? ແມ່ນ ໄວ້ໄປຊື້ໂລງກ່ອນ ເພາະນ້ອງຟ້າວແຮງ ອ້າຍ ມັນເໝັນ ເໝັນແລ້ວ. ມັນເໝັນແຫຼະ. ແມ່ນ ແບບໜ້າດຳໝົດເລີຍ. ນ້ອງແຕ່ມື້ວານນີ້ເຂົ້າບໍ່ກິນເລີຍ ແມ່ເຖົ້າສະຫຼົບໄປ. ນ້ອງຢູ່ໃສຊະຕອນນີ້? ຄືຢູ່ເຮືອນ ແຕ່ວ່າຕອນນີ້ ຕອນນີ້ນ້ອງຢູ່ບ້ານຢູ່ລຸ່ມ ບ້ານນ້ອງ ບ້ານຢູ່ເທິງພຸ້ນ ນ້ອງມາເອົາເຂົ້າສານຢູ່ບ້ານຢູ່ລຸ່ມ ບ້ານໃຕ້ແມ່ນ ໂຕນ້ອງບ້ານໃຕ້ ບ້ານເໜືອ ນ້ອງມາບ້ານໃຕ້ຢູ່ນີ້ ມາເອົາເຂົ້າສານ. ໄປຂຶ້ນໄປພຸ້ນໃຫ້ເຈົ້າເບິ່ງ ມັນກໍຍັງໄກແຮງ ມາຮອດໝໍ້ນີ້ ເຂົາໄປຊື້ໂລງ ນ້ອງຢືມລົດໄຖເຂົາຢູ່ນີ້ໄປເລີຍ. ແລ້ວເຮັດຈັ່ງໃດ ອ້າຍຊິໂອນເງິນຊ່ອຍ ໄດ້ເຮັດຈັ່ງໃດບາດນີ້? ນ້ອງມີບັນຊອກບັນຊີຢູ່ບໍ່ ຫຼືຈັ່ງໃດ? ນ້ອງມີຂອງນ້ອງບໍ່ໄດ້ໃຊ້ ໃຊ້ເງິນມີຕິດແຕ່ 50 ພັນ 60 ໄດ້ ຂອງນ້ອງພັດທະນາລາວ. ແລ້ວສົມມຸດວ່າໃຫ້ອ້າຍໄປອັນຊ່ອຍ ແລ້ວຊິໂອນໄປໃສບາດນີ້ ຈັ່ງໃດດຽວນີ້? ໂອນເຂົ້າອັນຂອງນ້ອງກໍໄດ້ອ້າຍ ຂອງພັດທະນາລາວຂອງນ້ອງ. ໃສ ບ່ອນ ອັນບ່ອນຊິໄປເອົາລົດຖອກລົດໄຖຢູ່ໃສຕອນນີ້? ນີ້ລົດໄຖອີກຄັນ ລົດໄຖລາວໃຫ້ຢູ່. ນ້ຳມັນ ນ້ຳມັນ. ຮັລໂຫຼ ອ້າຍ. ໂດຍ ໂດຍ. ໂດຍ ນີ້ເຂົາໃຫ້ຢູ່. ຢາກເຫັນໂລງກ່ອນນະ ເປັນໄປໄດ້. ໂດຍ. ຊັ້ນນ້ອງລົງໄປອັນນັ້ນ ລົງໄປໝ່ອງໂລງນະ ອ້າຍຊິໂທຫາອີກເທື່ອໜຶ່ງເດີ. ໂດຍ ໂດຍ ໂດຍ. ເອົາ ອ້າຍຊິໂອນໄປໃຫ້ກ່ອນ 100,000 ເອົາສົ່ງອັນ QR ມາກໍໄດ້ ດຽວໄປຮອດໂລງເດີ ອ້າຍຊິໂທມາຫາອ້າຍອີກ. ໂດຍ ໂດຍ ອ້າຍ. ໂອເຄ ໄປຊື້ໂລງໄປ. ໂດຍ ອ້າຍ. ໄປເລີຍ ໄປເລີຍ. ເຮົາກະເບິ່ງກ່ອນເນາະ. ພີ່ນ້ອງເອີຍ ຢ້ານຕົວະຢ້ານຫຍັງເນາະ. ກະເຫັນຢູ່ພີ່ນ້ອງ ແຕ່ວ່າເຮົາກະຢ້ານເພິ່ນຕົວະ ມັນບໍ່ຄັກໃຈປານໃດນະ. ຊື້ໂລງກໍຕ້ອງຊື້ແທ້ເນາະ. ເພາະວ່າໂອນໃຫ້ຫ້າງເລີຍ. ໄປ ໄປກິນເຂົ້າຖ້າ ໄປ. ພີ່ນ້ອງເອີຍເນາະ ເຮົາຊິໄປກິນເຂົ້າຢູ່ຫັ້ນຖ້າ ແລ້ວແຕ່ຈັ່ງໃດກໍຊິ ແຕ່ຖ້າໂອນເງິນໃຫ້ເພິ່ນແລ້ວຮຽບຮ້ອຍ ເຮົາກໍຈັ່ງຊິມາແຈ້ງພີ່ແຈ້ງນ້ອງເພີ່ມຕື່ມ. ແຕ່ວ່າເງິນ ອັນນ່າ ເອື້ອຍເພິ່ນຝາກມາແລ້ວ ຕອນນີ້ 10 ລ້ານ ຢູ່ນຳບໍ່ຕຽງ. ແຕ່ວ່າເຮົາກໍຢາກໃຫ້ມັນຄັກແນ່ ໃຫ້ມັນຊັດເຈນ ບໍ່ຢາກໃຫ້ມັນ ເງິນເອື້ອຍເພິ່ນສົ່ງມາກໍໃຫ້ມັນເປັນປະໂຫຍດສູງສຸດນັ້ນແຫຼະ. ຢ້ານຖືກຕົວະຖືກຕົ້ມເນາະ. ແມ່ນຢູ່ເພິ່ນສົ່ງມາໃຫ້ ຮູບຫຍັງມີເບິດຕອນນີ້ ແຕ່ວ່າເຮົາກໍຍັງບໍ່ແນ່ໃຈນະ ເພາະວ່າເພິ່ນກຳລັງວ່າຊິໄປຊື້ໂລງຊື້ຫຍັງແຫຼະ. ໄປຮອດພຸ້ນແຫຼະ ບໍ່ຕຽງກໍຊິຄຸຍກັບເຈົ້າຂອງຮ້ານຂາຍໂລງຂາຍຫຍັງ ແລ້ວຈັ່ງວ່າກັນອີກເທື່ອໜຶ່ງ. ໄປ ເດີນທາງໄປກິນເຂົ້າ. ມາ ມາເປີດຕັດພາບມາ ມື້ນີ້ກໍມາກິນເຂົ້າ ພີ່ນ້ອງເອີຍ ມາກິນເຂົ້າ ລໍຖ້າບ່າວ ຈັກລືມຖາມຊື່ເພິ່ນ ບ່າວຂໍລົງ ບ່າວຂໍລົງສົບ ພີ່ນ້ອງເອີຍເນາະ. ຜັດກະເພົາເພິ່ນເນາະເນາະ. ເດ້ ໃສ່ແຄຣອດ ແຄຣອດໃດ ຜັດກະເພົາແທບຈະບໍ່ເຫັນ. ຫື ໃບກະເພົາເດ້ ເດ້ ໃບກະເພົາບໍ່ຫຍັງ ນີ້ ເອົາໃບກະເພົາ ເພິ່ນບໍ່ໄດ້ກິນເນາະ. ເພິ່ນບໍ່ໄດ້ກິນກະເພົາ ກະຢ່າມັນ ຊື່ມັນເດ້ ເວົ້າເປັນຫຼາຍມາບ້ານເພິ່ນ. ກິນສົ້ມເລີຍ ກິນສົ້ມເລີຍ ອົດເອົາ. ມາເດີ ເຫັນບໍ່ຜູ້ກອງໂດນນະ ອີຫຼ້າ ມີຂອງຂາຍບໍ່? ຂາໄຂ່ ເອົາເຮຍແລ້ວ. ໂອ້ຍ ກິນເສັ້ນ. ກໍຢາກຂອງຂ້ອຍໄດ້ ຢາກຢູ່ ປຸງກ່ອນເດີ. ເອົາ ລຸຍ ລຸຍ ຜູ້ກອງນະຮະ. ເອົ້າ ຄືເວົ້າລາວໄປຊັ້ນ. ຜູ້ກອງໜ້າຮ້ານ ຜູ້ກອງໜ້າຮ້ານ. ຢູ່ຄ້າຍສາມາດກິນເຂົ້າເຈົ້າໄດ້ ກິນເຂົ້າໜຽວ ເຂົ້າໜຽວ ເຂົ້າໜຽວເນາະ. ແມ່ນ ວ່າຊິກິນເຂົ້າເຈົ້າກໍມີເນາະ ມັນມີບ່ອນຮູ້ ທະຫານຕ້ອງກິນເຂົ້າໜຽວ ແມ່ນບໍ່? ແມ່ນ ກິນເຂົ້າໜຽວນະ. ເປັນຫຍັງ? ມັນກະໜຶ່ງສະບາຍ ເຂົ້າເຈົ້າບໍ່ມີບ່ອນຊິຮຸ້ງຊິຫຍັງນະ. ແຕ່ມັນໜຶ່ງເນາະ ເຂົ້າເຈົ້າ ໜຶ່ງເອົາກໍໄດ້ເນາະ. ໂອ້ ມັນບໍ່ຢູ່ທ້ອງ ມັນເຮັດຍາກ ມັນເຮັດຍາກເດ້ເຂົ້າເຈົ້າ. ໄດ້ກິນກໍບໍ່ໄດ້ກິນເດ້ເນາະ. ແມ່ນ ລາວຄຸກເຂົ້າກັນ. ກິນ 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 ກິນ. ມີຄອບຄົວບໍ່ຢູ່ນີ້? ມີແລ້ວຄອບຄົວ ມີຢູ່ ໄປລ້ຽງຕ່າງຫາກ. ໄດ້ກິນ. ໂອ້ ຄອບຄົວຕ່າງຫາກມີເດ້. ມາກິນເຂົ້ານຳກັນກ່ອນ ຈັ່ງວ່າກັນ ພີ່ນ້ອງເນາະ. ຮັລໂຫຼນ້ອງ. ຮັລໂຫຼອ້າຍ. ໂດຍ ມາຈ້າ. ໃຊ້ເບິ່ງລົງ. ດຽວຄຸຍກັບເຈົ້າຂອງຂາຍໂລງແດ່. ໂດຍ ໂດຍ ໂດຍ. ຊິລົມນຳເຂົາຕິ? ແມ່ນ ແມ່ນ. ໂດຍ ເອົ້າ ເຈົ້າ ສະບາຍດີອ້າຍ. ໂດຍ ສະບາຍດີ. ອັນນ້ອງເຈົ້າຂອງຮ້ານຂາຍໂລງບໍ່? ໂດຍ ໂດຍ ແມ່ນລະ. ອັນໂລງມີລາຄາເທົ່າໃດແດ່ຫັ້ນ? ອັນ 6 ລ້ານປາຍກັບ 7 ລ້ານ. ດຽວພາເຂົ້າໄປເບິ່ງຂ້າງໃນແດ່. ບອກລາວວ່າຢາກໄດ້ອັນສີອັນແດງໂຕນີ້ ລາວວ່າຢາກໄດ້ອັນໂຕ 6 ລ້ານ 5. ອັນລະພາເຂົ້າໄປເບິ່ງຂ້າງໃນແດ່. ວ່າຈັ່ງໃດອ້າຍ? ຮະ? ເບິ່ງແນວໃດ ຊິເອົາບໍ່ເນາະ? ເຂົາຊິເອົາອອກ ເອົາອອກມາ ເອົາອອກມາຂຶ້ນລົດໄຖຫັ້ນ. ໂດຍ ໂດຍ ໂດຍ. ໄປຍັງເຫຼືອ 5 ເປີເຊັນເນາະ. ໃຊ້ອັນນັ້ນ ອັນຄຸຍກັບເຈົ້າຂອງຮ້ານ ໃຫ້ເຂົາຂຽນບິນໃຫ້ແດ່ເດີ. ລົມນຳເຂົາໃຫ້ລະອຽດກ່ອນ ໃຫ້ໄຟນ້ອງຍັງເຫຼືອ 5 ເປີເຊັນ ໄອໂຟນ 7 ນ້ອງຫຼິ້ນຢູ່ ເອົາ ຊິລົມນຳເຂົາລະລົມໃຫ້ ຂ້ອຍຍັງເຫຼືອໄຟ 5 ເປີເຊັນໄດ໋. ໂດຍ. ຂຽນບິນມາໃຫ້ອ້າຍແດ່. ໂດຍ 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 ໄດ້ ໄດ້ ດຽວຂຽນບິນສົ່ງໃຫ້ ໂທລະສັບນ້ອງລາວຍັງແຕ່ 5 ເປີເຊັນ. ໄປສາກເອົາ ຂໍສາກຢູ່ໃນຮ້ານນະ. ໂດຍ ໂດຍ ລາວບໍ່ໃສ່ສາກ ດຽວຖາມລາວເບິ່ງ. ພາອ້າຍເຂົ້າໄປເບິ່ງໂລງ ໄປເບິ່ງດູຫາ ມັນເປັນແບບໃດໂລງຂ້າງໃນ ພາເຂົ້າໄປເບິ່ງແດ່. ຊິເບິ່ງໂລງ ອັນທີ່ແມ່ລາວໄປຢູ່ໃນ ແມ່ລາວ ແມ່ເຮົາໄປອັນນັ້ນ ແມ່ເຮົາອັນເອົາກະແຈໄປ. ເອົາກະແຈໄປ ນ້ອງຊິຂາຍຈັ່ງໃດຊັ້ນ? ບໍ່ ນ້ອງລາວວ່າມາເບິ່ງລະ ນ້ອງ ດຽວນ້ອງຊິອັນເບິ່ງໄວ້ນີ້ລະ ຂ້ອຍມາເອົາລົດມາເອົາ ນ້ອງວ່າ. ມາເບິ່ງຊື່ ໆ. ດຽວໂທບອກແມ່ເອົາກະແຈມາໃຫ້ ຊັ້ນນະ ຊິເຂົ້າໄປເບິ່ງ. ລາວວ່າແມ່ລາວຕາຍ ລາວວ່າພໍ່ເຖົ້າລາວຕາຍຕອນນີ້ນະ ຕາຍ ບໍ່ມີໂລງ ອັນນ່າ ໂລງໃສ່. ແມ່ນແຫຼະ ນ້ອງລາວວ່າຈັ່ງໃດ ນ້ອງລາວມາເບິ່ງ ລາວກໍຊິເອົາອັນໃດ ລາວຈຶ່ງອັນບອກເຂົາເອົາລົດມາເອົາ. ບອກເຂົາເອົາລົດມາເອົາໄດ້ ລາວວ່າຊິຂັບລົດໄຖລົງມາເອົາມື້ກີ້ນີ້ ໃຊ້ອັນຄຸຍກັບນ້ອງເພິ່ນດູ. ເອົາລົດໄຖມາແລ້ວນ້ອງ ເອົາມາແລ້ວ ມາບອກຕິ. ໂອເຄ ໂອເຄ ດຽວບອກແມ່ເອົາກະແຈມາແລ້ວໄຂເບິ່ງ ດຽວເບິ່ງໃຫ້ເບິ່ງ ຊິເອົາອັນໃດລະ ລົດໄຖມາຮອດແລ້ວກໍຄ່ອຍຍົກ. ເອົ້າ ຄືວ່າຂັບລົດໄຖລົງມາມື້ກີ້ນີ້? ລົດໄຖເຂົາເອົາໄປເຕີມນ້ຳມັນ ທາງໜຶ່ງ ເຂົາໄປເຕີມນ້ຳມັນ ມື້ກີ້ເຕີມຢູ່ພຸ້ນ 40 ພັນ ມັນໜ້ອຍ ອັນນີ້ເອົາໄປເຕີມທາງໜຶ່ງ. ໄປເຕີມນ້ຳມັນຢູ່ໃສ? ຄືບໍ່ເອົາມາ ເອົາມາຊື້ໂລງຊື້ຫຍັງຈຸບເຈືອກ່ອນ ຈັ່ງໄປເຕີມ. ພຸ້ນ ທາງໄປເຕີມນ້ຳມັນຢູ່ພຸ້ນ ຖ້າຈັກໜ້ອຍ ລາວກໍຍັງໂທໃຫ້ແມ່ລາວເອົາກະແຈກ່ອນມາໄຂ ດຽວໄປໃຫ້ເພິ່ນເລືອກເບິ່ງຢູ່ໃນ. ໂອເຄ ໂອເຄ. ເອົາ ຖ່າຍຈັກໜ້ອຍ ພີ່ນ້ອງເອີຍ ພີ່ນ້ອງເອີຍ ມາ ມີແຕ່ທາງບ່າວຕຽງເອງກໍຊິຂໍໂຕຈົບຄລິບ ແລ້ວກໍໄປທາງບ້ານນ້ອງພອນ ນ້ອງປິນກ່ອນເນາະ. ດຽວນີ້ຈະເອົາໄວ້ກ່ອນ ບ່າວຕຽງຍັງບໍ່ຟ້າວໂອນ ເພາະວ່າຍັງບໍ່ເຫັນຊັດເຈນຫັ້ນນະ ເພາະວ່າເພິ່ນ ມັນຍັງບໍ່ເຊື່ອໃຈຫັ້ນແຫຼະເນາະ ບ່າວຕຽງກໍບໍ່ຢາກເສຍເງິນເອື້ອຍເພິ່ນໄປຊື່ ເພາະວ່າດຽວເບິ່ງກ່ອນ ຢ້ານເປັນມິດສາຊີບຫັ້ນນະ ພີ່ນ້ອງເອີຍເນາະ. ເພາະວ່າມັນເວົ້າລັອກໄປລັອກມາ ວົກໄປວົນມາ ວຽນໄປວຽນມາ ພີ່ນ້ອງເອີຍ. ເວົ້າກັບໄປກັບມາອີກເນາະ. ແມ່ນ ມັນບໍ່ຢາກຄັກປານໃດ ກໍເລີຍຊິບໍ່ໂອນເນາະ. ຖ້າເຊັກເບິ່ງລະອຽດມັນບໍ່ເປັນຕາ ແລ້ວກະບ່າວຕຽງຊິສົ່ງເງິນຄືນເອື້ອຍເພິ່ນເນາະ ພີ່ນ້ອງເນາະ. ເທົ່າໃດນ້ອງ? ໂດຍ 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 ໂດຍ. ນ້ຳໂຕນີ້ບໍ່ແມ່ນເດີ ນ້ຳແມ່ນມາແຕ່ລົດສາມຈຸກ. ມີແຕ່ບ່າວຕຽງກະຊິຈ່າຍເງິນໃສ່ຄຳ ແລ້ວກະຂໍໂຕອອກເດີນທາງກ່ອນ. ຈັ່ງໃດກະດຽວມີຄວາມຄືບໜ້າແນວໃດກ່ຽວກັບເລື່ອງນີ້ ບ່າວຕຽງຊິມາອັບເດດເພີ່ມເຕີມເນາະ. ສຳລັບມື້ນີ້ໄປກ່ອນ ຢູ່ດີມີແຮງ ສະບາຍດີພີ່ນ້ອງເອີຍ.